ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາ 5 ເມສາ 2025 ນຳສະເໜີຂ່າວພາກນີ້ ຈິນດາ ສິພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມືທັງສອງ ເສັງຢ່າງ ເຈະຢ່າງ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ນຳທ່ານຜູ້ຊົມໄປຕິດຕາມຮັບຊົມຂ່າວ ການນຳພັກລັດ ແລະ ຄອບຄົວສີພັນດອນ ໄດ້ໃສ່ບາດເພື່ອອຸທິດບຸນກຸສົນໃຫ້ສະຫາຍພົນເອກ ຄຳໄຕ ສີພັນດອນ. ໃນຕອນເຊົ້າຂອງວັນທີ 5 ເມສາ ທີ່ຫໍປະຊຸມແຫ່ງຊາດ, ບັນດາການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄອບຄົວສີພັນດອນ ພ້ອມດ້ວຍຍາດຕິພີ່ນ້ອງ ໄດ້ຈັດພິທີໃສ່ບາດເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນຕອນເຊົ້າຂອງວັນທີ 2 ເມສາທີ່ຜ່ານມາ. ເພື່ອເປັນການສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດເຊິ່ງເຖິງສະຫາຍພົນເອກ ຄຳໄຕ ສີພັນດອນ ຕະຫຼອດຊີວິດຂອງທ່ານ ທີ່ໄດ້ອຸທິດສະຕິປັນຍາ, ກຳລັງວັງຊາເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສຳລັບນະຄອນຫຼວງວຽງຈັນ ຈະໄດ້ມີການຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ຫາວັນທີ 6 ເມສາ 2025, ຕອນເຊົ້າເລີ່ມແຕ່ເວລາ 8 ໂມງເຄິ່ງຈົນເຖິງ 12 ໂມງ, ຕອນບ່າຍເລີ່ມແຕ່ເວລາ 14 ໂມງຈົນເຖິງ 17 ໂມງ ແລະ ພິທີຊາປະນະກິດສົບລະດັບຊາດ ແມ່ນຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ຕອນທ່ຽງວັນທີ 5 ເມສາ 2025 ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເພື່ອວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ 2025. ເວລາ 11 ໂມງ 45 ນາທີ, ສົມເດັດມະຫາບໍວອນທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ອອກຕ້ອນຮັບທີ່ສະໜາມບິນສາກົນວັດໄຕ ມີສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງອອກຕ້ອນຮັບ. ການເດີນທາງມາວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ຂອງນາຍົກລັດຖະມົນຕີໃນຄັ້ງນີ້, ເຊິ່ງເປັນການບິແບ່ງຄວາມເສົ້າໂສກເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບຄວາມສາມັກຄີລະຫວ່າງສອງປະເທດ ລາວ-ກຳປູເຈຍ. ສ່ວນຕອນບ່າຍ, ສົມເດັດມະຫາບໍວອນທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ໄດ້ເຂົ້າຢ້ຽມຄຳນັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ທີ່ຫ້ອງຮັບແຂກ ຫ້ອງວ່າການສູນກາງພັກ. ເຊິ່ງສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ສະແດງຄວາມຊາບຊຶ້ງ ແລະ ຂອບໃຈຕໍ່ສົມເດັດມະຫາບໍວອນທິບໍດີ ຮຸນ ມາແນດ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງກຳປູເຈຍ ເດີນທາງມາຮ່ວມພິທີວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງເປັນການບິແບ່ງຄວາມເສົ້າໂສກເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບ ຄວາມສາມັກຄີພິເສດລະຫວ່າງລາວ-ກຳປູເຈຍ. ສ່ວນສົມເດັດມະຫາບໍວອນທິບໍດີ ຮຸນ ມາແນດ ກໍໄດ້ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການເຖິງແກ່ມໍລະນະກຳຂອງສະຫາຍພົນເອກ ຄຳໄຕ ສີພັນດອນ, ພ້ອມທັງໄດ້ຕີລາຄາວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນການນຳທີ່ດີເດັ່ນຮຸ່ນທຳອິດ, ເປັນແກນນຳຫຼັກແຫຼ່ງຂອງສູນກາງພັກປະຊາຊົນປະຕິວັດລາວ, ເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ, ແຕ່ຫາກຍັງເປັນການສູນເສຍຜູ້ເປັນເພື່ອນມິດ ແລະ ປະຊາຊົນກຳປູເຈຍ. ຂໍແບ່ງເບົາຄວາມເສົ້າສະຫຼົດໃຈອັນສຸດຊຶ້ງ ແລະ ແບ່ງປັນຄວາມທຸກໂສກທີ່ສຸດ ມາຍັງພັກ, ລັດ, ຄະນະກຳມະການສູນກາງແນວລາວສ້າງຊາດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍພົນເອກ ຄຳໄຕ ສີພັນດອນ ແລະ ເຊື່ອໝັ້ນວ່າ ພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍພົນເອກ ຄຳໄຕ ສີພັນດອນ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ຈາກນັ້ນ ສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ. ການວາງພວງມາລາ ແລະ ເຊັນປຶ້ມໄວ້ອາໄລໃນຄັ້ງນີ້ ເປັນການໄວ້ອາໄລຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ເຊິ່ງເປັນການສູນເສຍອັນຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ກໍຄືຄອບຄົວ, ສູນເສຍການນຳຂັ້ນສູງຮຸ່ນທຳອິດຂອງການປະຕິວັດລາວ. ສະຫາຍເປັນນັກປະຕິວັດລາວ, ເປັນຜູ້ອົງອາດກ້າຫານ, ໄດ້ອຸທິດເຫື່ອແຮງ, ສະຕິປັນຍາຂອງຕົນເພື່ອພາລະກິດປົດປ່ອຍຊາດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ. ເປັນຜູ້ສືບຕໍ່ນຳພາການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດທີ່ດູດດື່ມ, ແມ່ນນັກປະຕິບັດທີ່ກ້າແກ່ນ ແລະ ຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ພາຍຫຼັງສຳເລັດການວາງພວງມາລາແລ້ວ, ສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ໄດ້ເຂົ້າຢ້ຽມຢາມ ແລະ ພົບປະກັບຄອບຄົວສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຄອບຄົວຂອງສີພັນດອນ, ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງຈິງໃຈມາຍັງສົມເດັດ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງແຫ່ງລາຊະອານາຈັກກຳປູເຈຍ ເດີນທາງມາຮ່ວມໄວ້ອາໄລໃນຄັ້ງນີ້, ກໍຄືການແບ່ງເບົາຄວາມໂສກເສົ້າເສຍໃຈຕໍ່ພັກ, ລັດ ແລະ ປະຊາຊົນລາວ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນຂອງສອງປະເທດ ລາວ-ກຳປູເຈຍ, ເປັນຄະນະຜູ້ແທນຂັ້ນສູງຈາກຕ່າງປະເທດຄະນະທີສອງ ທີ່ມາຮ່ວມພິທີໄວ້ອາໄລໃນຄັ້ງນີ້. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງຕໍ່ຄອບຄົວສີພັນດອນເທົ່ານັ້ນ, ແຕ່ຍັງເປັນການສູນເສຍອັນໃຫຍ່ຫຼວງທີ່ສຸດຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເຊັ່ນດຽວກັນ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ເປັນມື້ທີສາມສຳລັບການວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມື້ນີ້ເປັນມື້ທີສາມສຳລັບການວາງພວງມາລາຂອງບັນດາພາກສ່ວນຕ່າງໆທາງສັງຄົມ, ຕໍ່ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ, ເລີ່ມຕົ້ນດ້ວຍຄອບຄົວຂອງສະຫາຍ ນາງ ສີໄສ ລືເດດມູນສອນ, ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ຄະນະບໍລິຫານງານພັກແຂວງອຸດົມໄຊ, ນຳໂດຍສະຫາຍ ບຸນຄົງ ຫຼ້າຈຽມພອນ, ກຳມະການສຳຮອງສູນກາງພັກ, ເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍຄະນະ. ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍສະຫາຍ ຫວຽນ ມິງເຕີມ ເອກອັກຄະລັດຖະທູດ ພ້ອມດ້ວຍຄະນະ. ຈາກນັ້ນແມ່ນຫ້ອງການທີ່ປຶກສາທູດທະຫານຫວຽດນາມ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ຟີໂລເມໂນ ອາເລໂຊ ດາຄູ ເອກອັກຄະລັດຖະທູດຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ເອກອັກຄະລັດຖະທູດແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານນາງ ແອນນາ ເອສເທີ ວຽນອັນເດສ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ພ້ອມດ້ວຍຄະນະ. ແລະ ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ບຽມບາຊູເຣນ ຈຳຣັງ ເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ຄອບຄົວວິຍະເກດ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຄອບຄົວດາລາລອຍ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຕໍ່ຈາກນັ້ນ, ສະຖານເອກອັກຄະລັດຖະທູດແຫ່ງຝຣັ່ງປະຈຳລາວ, ເຊິ່ງນຳໂດຍທ່ານ ຊີເລັງຊູ ເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ. ຄອບຄົວທ່ານ ຄຳລຽນ ພົນເສນາ ແລະ ຄອບຄົວທ່ານ ພອນເທບ ພົນເສນາ. ຈາກນັ້ນ, ຕໍ່ດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ, ນຳໂດຍທ່ານ ຊູເດສ ມາເນຍ ເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ ພ້ອມດ້ວຍຄະນະ. ຕາມດ້ວຍສະຫະພາບເອີຣົບປະຈຳລາວ, ນຳໂດຍທ່ານ ມາກ ກາລາເຮີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ ພ້ອມດ້ວຍຄະນະ. ຄອບຄົວທ່ານ ອາຊາງ ລາວລີ ກຳມະການກົມການເມືອງສູນກາງພັກ. ຄະນະຜູ້ບໍລິຫານງານຂອງບໍລິສັດເບຍລາວ ກໍໄດ້ເຂົ້າວາງພວງມາລາຕໍ່ໜ້າສົບຂອງສະຫາຍ ພົນເອກ ຄຳໄຕ ສີພັນດອນ ແລະ ພາກສ່ວນນັກທຸລະກິດກໍໄດ້ເຂົ້າວາງພວງມາລາເຊັ່ນດຽວກັນ. ປວງຊົນລາວທັງຊາດ ຮ່ວມອາໄລຮັກຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ຢູ່ໃນດວງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດກາລະນານ. ສຳລັບພາກເຊົ້າຂອງມື້ນີ້ ມີຫຼາຍພາກສ່ວນຕາມລຳດັບດັ່ງນີ້: ຄອບຄົວກົມມະສິດ ນຳໂດຍສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍຄອບຄົວ. ຄະນະຂອງອົງການກາແດງແຫ່ງຊາດລາວ ນຳໂດຍທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ຄະນະສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ. ສະຖານເອກອັກຄະລັດຖະທູດແຫ່ງມາເລເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ເພື່ອນຮ່ວມອະດີດປະຖົມມັດທະຍົມກອງທັບ ແລະ ນັກຮຽນໂຮງຮຽນກຽມດົງໂດກ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງອົດສະຕາລີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດແຫ່ງອົດສະຕາລີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດອິນໂດເນເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍຕາງໜ້າເອກອັກຄະລັດຖະທູດແຫ່ງສາທາລະນະລັດອິນໂດເນເຊຍ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານ ອັງກໍ ເອກອັກຄະລັດຖະທູດສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ລູກຫຼານຄອບຄົວການນຳ ແລະ ທຸລະກິດ ນຳໂດຍທ່ານນາງ ອາລຸນີ ກົມມະສິດ ແລະ ຄະນະ. ວິທະຍຸສູນກາງສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍຄະນະ. ຄອບຄົວລູກຫຼານພໍ່ເຖົ້າ ສຸດທາ ນີລະໄຊ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄອບຄົວ. ອົງການສະຫະປະຊາຊາດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານ ບັກໂຮເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ຄອບຄົວໄຂຄຳພິທູນ ນຳໂດຍທ່ານ ທອງສະຫວັດ ໄຂຄຳພິທູນ ພ້ອມດ້ວຍຄອບຄົວ. ພ້ອມນັ້ນຍັງມີສະຖານທູດສະຫະລັດອາເມລິກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ການາດາ, ບໍລິສັດ Graph Development ຈຳກັດ ແລະ ພາກສ່ວນອື່ນໆ ກໍໄດ້ເຂົ້າວາງພວງມາລາເຊັ່ນກັນ. ປະທານ ຄຳໄຕ ສີພັນດອນ ເປັນໜຶ່ງໃນນັກປະຕິວັດທີ່ມີຄວາມສະດຸ້ງໄວ, ຈຶ່ງໄດ້ເຂົ້າຮ່ວມຂະບວນການຕໍ່ສູ້, ໄດ້ເຂົ້າຮ່ວມກັບຜູ້ນຳທ່ານອື່ນໆ ໃນການວາງແຜນ, ຊີ້ນຳນຳພາການປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະຢ່າງສະຫງ່າງາມ. ແລະ ເພື່ອເປັນການສະດຸດີຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານ ທີ່ໄດ້ອຸທິດແດ່ພາລະກິດໃນການປະຕິວັດຂອງພັກປະຊາຊົນປະຕິວັດລາວໃນໄລຍະທີ່ຜ່ານມາ, ໂທລະພາບແຫ່ງຊາດລາວຈະໄດ້ນຳສະເໜີບາງສ່ວນຂອງປະຫວັດ ແລະ ຜົນງານຂອງປະທານ ຄຳໄຕ ສີພັນດອນ. ປະທານ ຄຳໄຕ ສີພັນດອນ ກຳເນີດໃນຄອບຄົວຊາວນາ, ແຕ່ຍ້ອນໄດ້ຮັບຜົນສະທ້ອນຈາກມູນເຊື້ອຮາກຊາດຂອງຄອບຄົວ, ກໍຄືມູນເຊື້ອຕໍ່ສູ້ເດັດດ່ຽວ, ເດັດຂາດ, ບໍ່ຍອມຈຳນົນຂອງປະຊາຊົນບັນດາເຜົ່າ ຕ້ານພວກສັກດິນາລ່າເມືອງຂຶ້ນຜູ້ຮຸກຮານ. ປະທານໄດ້ຕັດສິນໃຈເດີນເຂົ້າສູ່ເສັ້ນທາງແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກສັກດິນາປະຕິການຂາຍຊາດ. ຕະຫຼອດເວລາກວ່າເຄິ່ງສະຕະວັດຜ່ານມາ, ປະທານ ຄຳໄຕ ສີພັນດອນ ໄດ້ຄຽງບ່າຄຽງໄຫຼ່ກັບປະທານ ໄກສອນ ພົມວິຫານ ແລະ ຜູ້ນຳທ່ານອື່ນໆ, ອຸທິດສະຕິປັນຍາ ແລະ ກຳລັງວັງຊາຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອຈັດຕັ້ງນຳພາຂະບວນການປະຕິວັດ, ເພື່ອເຮັດໃຫ້ການປະຕິວັດລາວເຕີບໃຫຍ່ຂະຫຍາຍຕົວ, ສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ສຳເລັດການປະຕິວັດປົດປ່ອຍຊາດຢ່າງມີໄຊ, ນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ດ້ວຍຄວາມເກັ່ງກ້າ, ສາມາດສະຫຼາດສ່ອງໃສໃນການຈັດຕັ້ງນຳພາຂະບວນການປະຕິວັດ. ເວລາໃດປະທານກໍໄດ້ຮັບຄວາມນັບຖືຮັກແພງ ແລະ ເຊື່ອໝັ້ນໄວ້ວາງໃຈຈາກໝູ່ຄະນະ, ກໍຄືພະນັກງານນັກຮົບ ແລະ ທົ່ວປວງຊົນ. ປະທານ ຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກເຮົາ. ຕະຫຼອດໄລຍະຜ່ານມາ, ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ປະທານ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ, ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງປະທານ ໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າ, ກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ປະທານ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ, ເດັດດ່ຽວຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ຕະຫຼອດໄລຍະຂອງການປະກອບສ່ວນໃນພາລະກິດປະຕິວັດ, ປະທານໄດ້ມອບໝາຍໜ້າທີ່ອັນສຳຄັນເປັນລຳດັບ, ເປັນຕົ້ນ ເປັນຜູ້ແທນລັດຖະບານລາວອິດສະຫຼະປະຈຳເຂດໃຕ້ລາວ, ເປັນປະທານຄະນະກຳມະການຕໍ່ຕ້ານເຂດກາງ, ເປັນກຳມະການສູນກາງແນວລາວອິດສະຫຼະ ແລະ ແນວລາວຮັກຊາດ, ເປັນກຳມະການສູນກາງພັກ, ເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ແລະ ກອງທັບປະຊາຊົນລາວໃນເວລາຕໍ່ມາ, ເປັນກຳມະການກົມການເມືອງ ແລະ ຄະນະເລຂາທິການສູນກາງພັກ, ເປັນຮອງນາຍົກລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ, ເປັນນາຍົກລັດຖະມົນຕີ ແລະ ດຳລົງຕຳແໜ່ງປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ດ້ວຍຄຸນງາມຄວາມດີຂອງປະທານ ຄຳໄຕ ສີພັນດອນ, ພັກ ແລະ ລັດ ໄດ້ຍ້ອງຍໍສັນລະເສີນດ້ວຍຫຼຽນໄຊ, ຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພີລະອາດຫານຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະ ຫຼຽນກາຕ່າງໆ ຈາກປະເທດເພື່ອນມິດຈຳນວນໜຶ່ງ. ເຖິງວ່າປະທານ ຄຳໄຕ ສີພັນດອນ ຈະຈາກພວກເຮົາໄປຢ່າງບໍ່ມີວັນກັບຄືນມາກໍຕາມ, ແຕ່ພາລະກິດກໍຄືຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານ ທີ່ໄດ້ອຸທິດແດ່ພາລະກິດປະຕິວັດຂອງພັກ ຂອງປະຊາຊົນລາວໃນໄລຍະຜ່ານມາ, ຍັງຈະຄົງຢູ່ໃນຄວາມຊົງຈຳຂອງພວກເຮົາຕະຫຼອດໄປ. ໃນວັນທີ 4 ເມສາ 2025 ທີ່ສຳນັກງານນາຍົກລັດຖະມົນຕີ, ລັດຖະບານລາວໄດ້ມອບເງິນ ແລະ ເຄື່ອງຊ່ວຍເຫຼືອບັນເທົາທຸກໃຫ້ລັດຖະບານມຽນມາ ລວມມູນຄ່າ 4 ຕື້ 500 ລ້ານກວ່າກີບ. ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວມອບໂດຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ແລະ ຕາງໜ້າຂອງລັດຖະບານມຽນມາ ຮັບໂດຍທ່ານ ອອງໂກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບມີເຄື່ອງອຸປະໂພກບໍລິໂພກ ແລະ ເງິນສົດຈຳນວນໜຶ່ງ, ລວມມູນຄ່າທັງໝົດ 4 ຕື້ 500 ລ້ານກວ່າກີບ ໄປຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນໃຫ້ປະຊາຊົນມຽນມາ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດແຜ່ນດິນໄຫວຮ້າຍແຮງ ທີ່ກໍ່ໃຫ້ເກີດຜົນເສຍຫາຍທາງດ້ານຊີວິດ ແລະ ຊັບສິນຢ່າງມະຫາສານ. ພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ລັດຖະບານມຽນມາ, ກໍຄືປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວໃນຄັ້ງນີ້, ພ້ອມທັງສະແດງຄວາມຫວັງວ່າ ການຊ່ວຍເຫຼືອໃນຄັ້ງນີ້ ຈະເປັນສ່ວນໜຶ່ງໃນການປະກອບສ່ວນແບ່ງເບົາຄວາມທຸກໂສກຂອງບັນດາຜູ້ປະສົບໄພ ແລະ ເປັນການສະແດງໃຫ້ເຫັນເຖິງນ້ຳໃຈມິດຕະພາບ ແລະ ຄວາມສາມັກຄີຮັກແພງຂອງປະຊາຊົນລາວຕໍ່ປະຊາຊົນມຽນມາ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຂອງລັດຖະບານມຽນມາ ບວກກັບຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນມຽນມາຜູ້ປະສົບໄພ ຈະຜ່ານຜ່າວິກິດການນີ້ໄປໄດ້ດ້ວຍດີ ແລະ ຂໍໃຫ້ຜູ້ປະສົບໄພໃນຄັ້ງນີ້ ຈົ່ງເຂັ້ມແຂງ ແລະ ມີກຳລັງໃຈໃນການຕໍ່ສູ້ ເພື່ອໃຫ້ກັບຄືນສູ່ສະພາບປົກກະຕິ. ໂອກາດນີ້ທ່ານ ອອງໂກ ກໍໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວ ທີ່ໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນດັ່ງກ່າວ ເພື່ອຊ່ວຍເຫຼືອປະຊາຊົນມຽນມາ ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ, ເຊິ່ງເປັນການສະແດງໃຫ້ເຫັນເຖິງນ້ຳໃຈມິດຕະພາບ ແລະ ຄວາມສາມັກຄີຮັກແພງລະຫວ່າງລັດຖະບານມຽນມາ ແລະ ລັດຖະບານລາວ, ກໍຄືປະຊາຊົນສອງຊາດ ມຽນມາ-ລາວ, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານລາວ ທີ່ເຫັນໄດ້ຄວາມສຳຄັນ ສົ່ງທີມກູ້ໄພເຂົ້າໄປຊ່ວຍເຫຼືອ ເພື່ອກອບກູ້ເອົາຜູ້ປະສົບໄພທີ່ຕິດຢູ່ຈຸດຕຶກຖະຫຼົ່ມໂດຍໄວ. ໃນວັນທີ 4 ເມສາ 2025 ກະຊວງການຕ່າງປະເທດໄດ້ຈັດກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ແລະ ຜ່ານທິດທາງແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງກະຊວງການຕ່າງປະເທດ ໂດຍການເປັນປະທານຂອງທ່ານ ທອງພັນ ສະຫວັນເພັດ ຄະນະປະຈຳພັກ, ຮອງລັດຖະມົນຕີກະຊວງການຕ່າງປະເທດ. ກອງປະຊຸມດັ່ງກ່າວໄດ້ຮັບຟັງການລາຍງານສະຫຼຸບການຈັດຕັ້ງປະຕິບັດວຽກງານກວດກາໃນ 1 ປີທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າຂອງກະຊວງການຕ່າງປະເທດ, ພ້ອມທັງເຜີຍແຜ່ສີ່ເອກະສານທີ່ສຳຄັນຄື ລະບຽບວ່າດ້ວຍການເກັບກຳຮັກສາເອກະສານກ່ຽວກັບການກວດກາ, ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການປະຊາຊົນສູງສຸດ ໃນການດຳເນີນຄະດີການສໍ້ລາດບັງຫຼວງ, ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບອົງການກວດສອບແຫ່ງລັດ ແລະ ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບສານປະຊາຊົນສູງສຸດ ກ່ຽວກັບການດຳເນີນຄະດີການສໍ້ລາດບັງຫຼວງ. ນອກຈາກນັ້ນ, ຍັງໄດ້ສະເໜີແຜນວຽກງານຈຸດສຸມໃນແຕ່ລະດ້ານ ເພື່ອເປັນການຈັດຕັ້ງປະຕິບັດໃນປີ 2025 ກໍຄືການເຄື່ອນໄຫວວຽກງານໃນການຕິດຕາມ, ກວດກາ, ເຊິ່ງໄລຍະທີ່ຜ່ານມາ ເຫັນໄດ້ວ່າຄະນະພັກ, ສະມາຊິກພັກ, ພະນັກງານ, ລັດຖະກອນ ມີຄວາມຮັບຮູ້ເຂົ້າໃຈຕໍ່ກັບວຽກງານດັ່ງກ່າວໄດ້ເປັນຢ່າງດີ. ເອົາໃຈໃສ່ໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ມີສະຕິໃນການຈັດຕັ້ງ, ເຄົາລົບ ແລະ ປະຕິບັດລະບຽບການຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ເຊິ່ງໄດ້ຮັບການຮ່ວມມືເປັນຢ່າງດີຈາກບັນດາເປົ້າໝາຍທີ່ຖືກກວດກາ ແລະ ສາມາດຕີລາຄາໄດ້ວ່າ ສະພາບການພາຍໃນກະຊວງການຕ່າງປະເທດມີຄວາມສະຫງົບເປັນລະບຽບຮຽບຮ້ອຍ ແລະ ປະຕິບັດວຽກງານດ້ວຍຄວາມໂປ່ງໃສ, ມີຄວາມເປັນເອກະພາບ, ມີຄວາມສາມັກຄີກັນ, ການເຄື່ອນໄຫວວຽກງານຕ່າງໆຮອບດ້ານ ສາມາດສະກັດກັ້ນ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໄດ້ຢ່າງທັນທ່ວງທີ ແລະ ໄດ້ຮັບຜົນດີ. ຈາກນີ້ໄປເຊີນທ່ານເຄົາລົບທຸງຊາດ, ອີກຈັກໜ່ອຍກັບມາຕິດຕາມຊົມການນຳສະເໜີຂ່າວໄດ້ຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາທີ່ສານສະແດງຄວາມເສົ້າສະຫຼົດໃຈຈາກເຈົ້າຊີວິດແຫ່ງລາຊະອານາຈັກໄທ ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນະຄອນຫຼວງວຽງຈັນ. ຂ້າພະເຈົ້າ ແລະ ພະລາຊິນີ ຮູ້ສຶກເສົ້າອາໄລເປັນຢ່າງຍິ່ງ ທີ່ໄດ້ຮັບຂ່າວເຖິງການແກ່ມໍລະນະກຳຂອງພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈາກໄປຂອງທ່ານນັ້ນ ນັບວ່າເປັນການສູນເສຍຜູ້ນຳ ແລະ ລັດຖະບຸລຸດທີ່ສຳຄັນທ່ານໜຶ່ງຂອງລາວ, ໂດຍພາຍໃຕ້ການນຳພາຂອງອະດີດປະທານປະເທດ, ການປະຕິຮູບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ດຳເນີນໄປຢ່າງມີສະຖຽນລະພາບ, ຄວາມໝັ້ນຄົງ, ໂດຍສະເພາະການພັດທະນາເສດຖະກິດສັງຄົມ, ໃນຂະນະທີ່ອະດີດປະທານປະເທດໄດ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ, ກໍໄດ້ມີບົດບາດສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສອງຊາດລາວໄທ ໃນຖານະເພື່ອນບ້ານທີ່ມີຄວາມໃກ້ຊິດ, ປຽບສະເໝືອນຄອບຄົວດຽວກັນ ໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນນາມປະຊາຊົນຊາວໄທ, ຂ້າພະເຈົ້າຂໍສະແດງຄວາມເສຍໃຈຢ່າງສຸດຊຶ້ງມາຍັງທ່ານປະທານປະເທດ, ຕະຫຼອດເຖິງປະຊາຊົນລາວ ແລະ ໂດຍສະເພາະຢ່າງຍິ່ງຕໍ່ກັບຄອບຄົວຂອງທ່ານອະດີດປະທານປະເທດ ໃນການສູນເສຍທີ່ບໍ່ອາດທົດແທນໄດ້ໃນຄັ້ງນີ້. ພະປະລະມາພິໄທ ມະຫາວະຊິລາລົງກອນ ພະວະຊິລະເກົ້າ ເຈົ້າຢູ່ຫົວ. ພ້ອມນັ້ນກໍໄດ້ມີສານສະແດງຄວາມເສົ້າສະຫຼົດໃຈຈາກພະນະທ່ານ ນາງ ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ເຖິງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂ້າພະເຈົ້າ ແລະ ປະຊາຊົນໄທ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງກັບທ່ານນາຍົກລັດຖະມົນຕີ ສອນໄຊ ແລະ ຄອບຄົວ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ເມສາ 2025. ທ່ານ ຄຳໄຕ ສີພັນດອນ ເປັນບຸກຄົນທີ່ມີບົດບາດສຳຄັນຢ່າງຍິ່ງໃນການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາຍພົວພັນລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມໝັ້ນຄົງ ແລະ ຍືນຍົງຕະຫຼອດໄລຍະກວ່າເຈັດທົດສະວັດຜ່ານມາ. ການຢ້ຽມຢາມລາຊະອານາຈັກໄທຢ່າງເປັນທາງການຂອງພະນະທ່ານ ຄຳໄຕ ສີພັນດອນ ໃນເດືອນກຸມພາ ປີ 1992 ຖືເປັນຫຼັກໝາຍສຳຄັນຂອງສາຍພົວພັນລະຫວ່າງສອງປະເທດ ແລະ ເປັນພື້ນຖານສຳຄັນຂອງການຮ່ວມມືລະຫວ່າງປະເທດໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະເລີນງອກງາມ ແລະ ມີຜົນປະໂຫຍດຕໍ່ຄວາມຢູ່ດີກິນດີຂອງປະຊາຊົນໄທລາວຈົນມາເຖິງປັດຈຸບັນນີ້. ຂ້າພະເຈົ້າ ແລະ ປະຊາຊົນໄທ ຂໍຮ່ວມໄວ້ອາໄລກັບທ່ານນາຍົກລັດຖະມົນຕີ ສອນໄຊ ແລະ ຄອບຄົວສີພັນດອນ ຕະຫຼອດເຖິງປະຊາຊົນລາວ ໃນຊ່ວງເວລາແຫ່ງຄວາມໂສກເສົ້າເສຍໃຈນີ້ດ້ວຍ. ດ້ວຍຄວາມນັບຖື ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ. ພ້ອມດຽວກັນນັ້ນ, ທ່ານລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ກໍໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງຄູ່ຮ່ວມຕຳແໜ່ງ. ຮຽນພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຂ້າພະເຈົ້າ ແລະ ລັດຖະກອນກະຊວງການຕ່າງປະເທດທຸກຄົນ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ເມສາ 2025. ທ່ານ ຄຳໄຕ ສີພັນດອນ ເປັນບຸກຄົນສຳຄັນທີ່ໄດ້ສ້າງພື້ນຖານຕໍ່ການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕໍ່ສາຍພົວພັນສອງຝ່າຍໄທລາວໃຫ້ຈະເລີນຮຸ່ງເຮືອງຕະຫຼອດໄລຍະທີ່ຜ່ານມາ. ໂດຍທ່ານ ຄຳໄຕ ເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຄົນທຳອິດທີ່ເດີນທາງໄປຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ ໃນວັນທີ 19 ກຸມພາ 1992 ເຊິ່ງເປັນການຍົກສູງສາຍພົວພັນ ແລະ ການຮ່ວມມືຂອງສອງປະເທດໃຫ້ຈະເລີນງອກງາມ ຈົນກາຍເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງເພື່ອຜົນປະໂຫຍດຂອງປະຊາຊົນສອງປະເທດ ກໍຄືໄທລາວ ຈົນມາເຖິງປັດຈຸບັນ. ຂ້າພະເຈົ້າ ແລະ ລັດຖະກອນກະຊວງການຕ່າງປະເທດທຸກຄົນ ຂໍສະແດງຄວາມເສົ້າສະຫຼົດໃຈກັບທ່ານ ທອງສະຫວັນ ພ້ອມດ້ວຍກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດເຖິງປະຊາຊົນໃນຊ່ວງໄລຍະແຫ່ງຄວາມໂສກເສົ້າເສຍໃຈໃນຄັ້ງນີ້ດ້ວຍ. ດ້ວຍຄວາມນັບຖືຢ່າງສູງ, ມາລິດ ສະຫງຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ. ມາຕໍ່ທີ່ສານສະແດງຄວາມເສົ້າສະຫຼົດໃຈຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ເຖິງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ພະນະທ່ານ ທອງລຸນ ສີສຸລິດ ທີ່ຮັກແພງ, ຂ້າພະເຈົ້າຂໍສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ການເສຍຊີວິດຂອງພະນະທ່ານ ຄຳໄຕ ສີພັນດອນ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນດາເຫດການສຳຄັນໃນປະຫວັດສາດສະໄໝໃໝ່ຂອງ ສປປ ລາວ ແມ່ນຕິດພັນກັບຊື່ສຽງຂອງນັກການເມືອງທີ່ໂດດເດັ່ນ, ເຊິ່ງພະນະທ່ານ ຄຳໄຕ ສີພັນດອນ ກໍແມ່ນໜຶ່ງໃນບັນດາຜູ້ນຳທີ່ໄດ້ຕໍ່ສູ້ເພື່ອປະເທດຊາດ ແລະ ໄດ້ປະກອບສ່ວນຕົນຢ່າງໃຫຍ່ຫຼວງໃນການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫະພັນຣັດເຊຍຈະຈົດຈຳຄຸນງາມຄວາມດີຂອງພະນະທ່ານ ໃນຖານະທີ່ເປັນຜູ້ນຳໃຫ້ການສະໜັບສະໜູນແບບສະເໝີຕົ້ນສະເໝີປາຍຜູ້ໜຶ່ງ ຕໍ່ການພັດທະນາການພົວພັນເພື່ອນມິດລະຫວ່າງສອງປະເທດພວກເຮົາ, ເຊິ່ງປະກອບສ່ວນຢ່າງໃຫຍ່ຫຼວງຕໍ່ການຮັດແໜ້ນການຮ່ວມມືສອງຝ່າຍ ແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຂ້າພະເຈົ້າຂໍສົ່ງຄວາມເຫັນໃຈຢ່າງສຸດຊຶ້ງ ແລະ ແບ່ງເບົາຄວາມທຸກໂສກມາຍັງຄອບຄົວ ແລະ ເພື່ອນມິດຂອງພະນະທ່ານ ອະດີດປະທານປະເທດ, ກໍຄືຕໍ່ປວງຊົນລາວທັງຊາດ. ດ້ວຍຄວາມນັບຖື, ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ພ້ອມນັ້ນຍັງມີສານສະແດງຄວາມເສົ້າສະຫຼົດໃຈຈາກນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ, ຈາກພະນະທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ ເຖິງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນາມຕາງໜ້າລັດຖະບານ ແລະ ປະຊາຊົນຍີ່ປຸ່ນ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງມາຍັງພະນະທ່ານ ຄອບຄົວສີພັນດອນທຸກທ່ານ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ການຈາກໄປຂອງພະນະທ່ານ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງຜູ້ເປັນບິດາຂອງພະນະທ່ານ. ພະນະທ່ານ ຄຳໄຕ ສີພັນດອນ ແມ່ນຜູ້ທີ່ປະກອບສ່ວນອັນໃຫຍ່ຫຼວງເຂົ້າໃນການສ້າງສາພັດທະນາປະເທດຊາດ ໃນຍຸກສະໄໝທີ່ປະເທດລາວມີການປ່ຽນແປງ. ນອກຈາກນີ້, ພະນະທ່ານຍັງໄດ້ໄປຢ້ຽມຢາມປະເທດຍີ່ປຸ່ນ ໃນນາມນາຍົກລັດຖະມົນຕີໃນເວລານັ້ນ ແລະ ໄດ້ເອົາໃຈໃສ່ໃນການປະກອບສ່ວນຢ່າງຫ້າວຫັນເຂົ້າໃນການພັດທະນາສາຍພົວພັນມິດຕະພາບກັບປະເທດຍີ່ປຸ່ນ. ຂ້າພະເຈົ້າເຊື່ອວ່າ ຄວາມໂສກເສົ້າເສຍໃຈຕໍ່ການຈາກໄປຂອງພະນະທ່ານ ຄຳໄຕ ສີພັນດອນ ທີ່ເປັນບຸກຄົນທີ່ແສນເຄົາລົບຮັກຂອງພະນະທ່ານ ແລະ ປວງຊົນລາວຢ່າງຫຼວງຫຼາຍ ແມ່ນບໍ່ສາມາດພັນລະນາອອກມາເປັນຄຳເວົ້າໄດ້. ອີກເທື່ອໜຶ່ງ, ຂ້າພະເຈົ້າຂໍສະແດງຄວາມອາໄລຢ່າງສຸດຊຶ້ງເຖິງດວງວິນຍານຂອງພະນະທ່ານ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ອຸທິດຕົນເຂົ້າໃນການພັດທະນາປະເທດຊາດຕະຫຼອດຊີວິດທີ່ຜ່ານມາ. ພະນະທ່ານ ຂໍໃຫ້ດວງວິນຍານຂອງພະນະທ່ານຈົ່ງໄປສູ່ສຸຄະຕິດ້ວຍເທີ້ນ. ໃນວັນທີ 4 ເມສາ 2025 ທີ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ກົມວັນນະຄະດີ ແລະ ພິມຈຳໜ່າຍ ໄດ້ເປີດນຳໃຊ້ຫ້ອງອ່ານ ແລະ ຮັບປຶ້ມການຮ່ວມມືລາວ-ຫວຽດນາມ ໂດຍການເຂົ້າຮ່ວມຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ທ່ານ ໄຊຍະພອນ ອະນຸລາດ ອຳນວຍການສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ໄດ້ກ່າວວ່າ, ຫ້ອງອ່ານສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ເກີດຂຶ້ນໄດ້ ແມ່ນຍ້ອນການເຫັນໄດ້ຄວາມໝາຍຄວາມສຳຄັນຂອງຫ້ອງອ່ານ ທີ່ປະກອບສ່ວນເຂົ້າໃນການສົ່ງເສີມການອ່ານປຶ້ມ, ພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້, ຄວາມສາມາດ ແລະ ເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ດັ່ງນັ້ນ, ຮອດທ້າຍປີ 2024 ການນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ການຈັດຕັ້ງທີ່ກ່ຽວຂ້ອງ ຈຶ່ງອະນຸມັດງົບປະມານລົງທຶນຂອງລັດເຂົ້າໃນການສ້ອມແປງຫ້ອງອ່ານທີ່ຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຫຼັງຈາກນັ້ນ, ການຈັດຕັ້ງປະຕິບັດການສ້ອມແປງຫ້ອງອ່ານ ແມ່ນເລີ່ມແຕ່ຕົ້ນເດືອນກໍລະກົດ ປີ 2024 ຈັດຕັ້ງປະຕິບັດສຳເລັດແມ່ນທ້າຍເດືອນທັນວາ 2024. ຫ້ອງອ່ານດັ່ງກ່າວມີຕູ້ອ່ານທັງໝົດ 800 ກວ່າຕູ້. ຫຼັງຈາກສ້ອມແປງຫ້ອງອ່ານສຳເລັດແລ້ວ, ສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດໄດ້ຂົນຂວາຍເອົາປຶ້ມທີ່ມີຄຸນຄ່າຂອງແຕ່ລະຂົງເຂດ ຈາກການຈັດຕັ້ງ, ສະມາຄົມ, ບຸກຄົນ ແລະ ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດເຂົ້າຫ້ອງອ່ານ ເຊັ່ນ ປຶ້ມທິດສະດີມາກ-ເລນິນ, ປຶ້ມຊີວິດ ແລະ ການເຄື່ອນໄຫວຂອງການນຳລາວ, ປຶ້ມກົດໝາຍ, ປຶ້ມການຄົ້ນຄວ້າ, ປຶ້ມແບບຮຽນ ແລະ ປຶ້ມວັນນະຄະດີ ແລະ ສິ່ງພິມອື່ນໆ ໄດ້ຫຼາຍກວ່າ 900 ຫົວເລື່ອງ. ຈຸດປະສົງຂອງຫ້ອງອ່ານແມ່ນເພື່ອສົ່ງເສີມການອ່ານໃຫ້ປວງຊົນລາວທົ່ວໄປໄດ້ຮຽນຮູ້ ແລະ ຮັກຫອມການອ່ານຫຼາຍຂຶ້ນ, ອຳນວຍຄວາມສະດວກໃຫ້ແກ່ຜູ້ຢາກຄົ້ນຄວ້າ, ຢາກອ່ານປຶ້ມປະເພດຕ່າງໆ, ທັງເປັນການເຜີຍແຜ່ແນວທາງຂອງພັກ, ລະບຽບກົດໝາຍ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ຮັບໃຊ້ສັງຄົມທົ່ວໄປ, ເພື່ອເສີມສ້າງສະຕິປັນຍາ, ສ້າງໃຫ້ມີຄວາມເຂົ້າໃຈຕໍ່ການປະຕິບັດແນວທາງ, ແຜນນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດ, ສ້າງຄວາມຮັບຮູ້ກ່ຽວກັບວິທີການ, ການສັງເກດ, ການຄົ້ນຄວ້າ, ການຖອດຖອນບົດຮຽນທີ່ມີທັງປະຫວັດສາດ ແລະ ວິທະຍາສາດຂອງບັນດາທິດສະດີເຫຼົ່ານັ້ນ, ເປັນຕົ້ນ ທິດສະດີມາກ-ເລນິນ, ແນວຄິດຂອງປະທານໄກສອນ ພົມວິຫານ, ທິດສະດີກ່ຽວກັບການກໍ່ສ້າງ, ພັດທະນາຊັບພະຍາກອນມະນຸດ, ບົດປະພັນວັນນະຄະດີອື່ນໆ, ເປັນການປະກອບສ່ວນໃຫ້ພະນັກງານການນຳ, ນັກຄົ້ນຄວ້າ, ນັກວິຊາການ, ຄູອາຈານ ຕະຫຼອດຮອດນ້ອງນັກຮຽນ ໄດ້ນຳໃຊ້ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການ. ພ້ອມນັ້ນເປັນການປະກອບສ່ວນຊຸກຍູ້ການປະດິດສ້າງ, ການເຜີຍແຜ່ ແລະ ເປັນວຽກງານໜຶ່ງທີ່ສຳຄັນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຖ້າຫາກບັນດາທ່ານຕ້ອງການຈະໄປເບິ່ງໄປຊົມ ແລະ ຊອກອ່ານຫາຄວາມຮູ້ ກໍສາມາດເຂົ້າໄປໄດ້ໃນໂມງລັດຖະການ. ສະຖານທີ່ແມ່ນຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຕິດກັບວົງວຽນນ້ຳພຸ. ແຂວງຫຼວງນ້ຳທາໄດ້ຈັດກອງປະຊຸມໃຫຍ່ສະມາຊິກພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ຄັ້ງທີ 6. ໃນກອງປະຊຸມໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ. ໄລຍະຜ່ານມາ, ຄະນະພັກຮາກຖານ ແລະ ຄະນະໜ່ວຍພັກ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ຕິດພັນກັບການເຄື່ອນໄຫວວຽກງານຂອງບັນດາສະມາຊິກພັກ, ພະນັກງານ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ ມີແນວຄິດເຊື່ອໝັ້ນຕໍ່ການນຳພາຂອງພາກລັດ, ຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ, ເປັນເອກະພາບຕໍ່ແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ຕາມຈຸດໝາຍສັງຄົມນິຍົມ, ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ປະກອບມີສີ່ໜ່ວຍພັກທີ່ຂຶ້ນກັບຄື ໜ່ວຍພັກບໍລິຫານ, ໜ່ວຍພັກວິຊາການ ພະແນກໂຍທາທິການ ແລະ ຂົນສົ່ງ, ໜ່ວຍພັກລັດວິສາຫະກິດນ້ຳປະປາແຂວງ, ໜ່ວຍພັກຫ້ອງການຄຸ້ມຄອງສະໜາມບິນ ແລະ ຈະລາຈອນທາງອາກາດ, ມີສະມາຊິກພັກທັງໝົດ 131 ສະຫາຍ, ຍິງ 29 ສະຫາຍ, ສະມາຊິກພັກສຳຮອງສອງສະຫາຍ, ໄດ້ເອົາໃຈໃສ່ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຮັດໃຫ້ສີ່ໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 5 ປີຕິດຕໍ່ກັນ. ໄດ້ຕີລາຄາປະເມີນຜົນການປະຕິບັດໜ້າທີ່ຂອງພະນັກງານລັດຖະກອນ, ພະນັກງານຕາມສັນຍາໃນແຕ່ລະປີ, ໄດ້ຮັບການຍ້ອງຍໍຜົນງານກົມກ່ອງ ແລະ ບຸກຄົນດີເດັ່ນປະເພດຕ່າງໆ ຈຳນວນ 980 ເທື່ອຄົນ ແລະ ກົມກ່ອງ 16 ໃບ. ວຽກງານວິຊາສະເພາະໄດ້ສຸມໃສ່ວຽກງານກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງເສັ້ນທາງທີ່ມີຢ່າງຕໍ່ເນື່ອງ, ເຮັດໃຫ້ການສັນຈອນໄປມາຕາມເສັ້ນທາງຫຼວງຫຼາຍເສັ້ນມີຄວາມສະດວກຂຶ້ນ. ໃນທົ່ວແຂວງ ມີພາຫະນະທີ່ໄດ້ຂຶ້ນທະບຽນແລ້ວທັງໝົດ 61 ພັນຄັນ ແລະ ໃບຂັບຂີ່ທັງໝົດ 18 ພັນກວ່າໃບ, ໄດ້ບໍລິການຄວາມປອດໄພໃຫ້ກັບບັນດາສາຍການບິນ ແລະ ບັນຊາເຮືອບິນຂຶ້ນລົງ ທັງໝົດມີຈຳນວນ 7 ພັນກວ່າຖ້ຽວລຳ ແລະ ໄດ້ຈັດຕັ້ງທີມງານປະຈຳການເວນຍາມປ້ອງກັນ ແລະ ກວດກາຄວາມປອດໄພສະໜາມບິນຕະຫຼອດ 24 ຊົ່ວໂມງ. ໂອກາດດັ່ງກ່າວ ໄດ້ປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກເຈັດສະຫາຍ, ປ່ອນບັດຄັດເລືອກເອົາຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາ ສະຫາຍ ພຸນແກ້ວ ເລົ່າອິນ ເປັນເລຂາຄະນະພັກຮາກຖານ, ສະຫາຍ ພູສິງ ຄຸນສິລິເຮືອງ ເປັນຮອງເລຂາຄະນະພັກຮາກຖານ ແລະ ປະທານກວດກາພັກ, ສະຫາຍ ອ່ອນຈັນ ຂັນຕິສຸກ ເປັນກຳມະການຄະນະພັກຮາກຖານ ແລະ ປະກອບຄະນະອີກສອງສະຫາຍ ເພື່ອຊີ້ນຳນຳພາວຽກງານໃນຕໍ່ໜ້າ. ພ້ອມດຽວກັນນັ້ນ, ກອງປະຊຸມໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ທີ່ຈະໄຂຂຶ້ນໃນຕໍ່ໜ້ານີ້ຕື່ມອີກ. ໄດ້ມີກອງປະຊຸມໃຫຍ່ສະມາຊິກພັກຄະນະຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ ແຂວງອຸດົມໄຊ ຄັ້ງທີ 2. ກອງປະຊຸມໄດ້ຕີລາຄາການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 1 ແລະ ແຜນພັດທະນາຂະແໜງການໄລຍະ 5 ປີຜ່ານມາ ແລະ ທິດທາງແຜນການໄລຍະ 5 ປີຕໍ່ໜ້າ ແຕ່ປີ 2025 ຫາປີ 2029. ບົດສຳຫຼວດການຕີລາຄາການນຳພາຊີ້ນຳລວມຂອງຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ສະໄໝທີ 1 ຜ່ານມາ, ດ້ານດີຜົນງານເປັນຕົ້ນແມ່ນ ການຝຶກ ແລະ ພັດທະນາສີມືແຮງງານໃຫ້ຜູ້ບໍ່ມີອາຊີບ, ຜູ້ຕ້ອງການປ່ຽນອາຊີບ, ຜູ້ວ່າງງານ, ຜູ້ທີ່ຈະເຂົ້າສູ່ຕຳແໜ່ງງານໃໝ່ໄດ້ 7,125 ຄົນ, ຍິງ 2,518 ຄົນ, ຈັດຫາວຽກເຮັດງານທຳຢູ່ພາຍໃນ ແລະ ຕ່າງປະເທດ 9,165 ຄົນ, ຍິງ 2,995 ຄົນ, ຂຶ້ນທະບຽນຕຳແໜ່ງງານວ່າງ ໄດ້ 1,428 ເທື່ອຫົວໜ່ວຍ, 1,020 ເທື່ອຕຳແໜ່ງ, ມີຄວາມຕ້ອງການແຮງງານທັງໝົດ 29,864 ຄົນ, ຍິງ 14,227 ຄົນ, ຂຶ້ນທະບຽນຊອກຫາວຽກເຮັດງານທຳພາຍໃນ ແລະ ຕ່າງປະເທດ 2,960 ຄົນ, ຍິງ 1,022 ຄົນ, ກວດກາ, ໂຄສະນາ, ເຜີຍແຜ່ບັນດາກົດໝາຍ ແລະ ນິຕິກຳກ່ຽວກັບວຽກງານຄຸ້ມຄອງແຮງງານ ຢູ່ຫົວໜ່ວຍແຮງງານໄດ້ 1,677 ເທື່ອຫົວໜ່ວຍ, ມີແຮງງານທີ່ໄດ້ຮັບການກວດກາທັງໝົດ 39,196 ເທື່ອຄົນ, ຍິງ 16,704. ຊຸກຍູ້ຫົວໜ່ວຍແຮງງານໃຫ້ມີການນຳໃຊ້ກົດລະບຽບພາຍໃນສັນຍາແຮງງານ, ແຕ່ງຕັ້ງຜູ້ຮັບຜິດຊອບວຽກງານຄວາມປອດໄພ, ສຸຂະພາບແຮງງານໃນສະຖານທີ່ເຮັດວຽກໄດ້ 93 ຫົວໜ່ວຍ, ຂະຫຍາຍອັດຕາການປົກຄຸມປະກັນສັງຄົມ ສຳລັບຜູ້ປະກອບອາຊີບສ່ວນບຸກຄົນ, ຜູ້ສະໝັກໃຈໄດ້ 2,400 ຄົນ. ພ້ອມນັ້ນກໍໄດ້ຕີລາຄາດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງ. ພ້ອມນີ້ກອງປະຊຸມກໍໄດ້ວາງທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່ ແລະ ກອງປະຊຸມຄັ້ງປະຖົມມະເລິກໄດ້ຄົ້ນຄວ້າເປັນເອກະພາບເລືອກເອົາເລຂາ, ຮອງເລຂາ ແລະ ກຳມະການຄະນະພັກຮາກຖານພະແນກແຮງງານສະຫວັດດີການສັງຄົມແຂວງ ຈຳນວນຫ້າສະຫາຍ, ຍິງສອງສະຫາຍ ຄື ສະຫາຍ ຄຳສະພອນ ໄຊຍະວົງ ເປັນເລຂາຄະນະພັກຮາກຖານ, ສະຫາຍ ນາງ ຈັນທີ ສີສະຫວາດ ເປັນຮອງເລຂາ, ສະຫາຍ ຄຳໝັ້ນ ຟອງມະນີ, ສະຫາຍ ສຸພອນ ເພັດມະນີ ແລະ ສະຫາຍ ນາງ ດວງແພງ ແກ້ວວັນຄຳ ເປັນຄະນະພັກຮາກຖານ. ກອງປະຊຸມຄັ້ງປະຖົມມະເລິກໄດ້ເລືອກເອົາສະຫາຍ ນາງ ຈັນທີ ສີສະຫວາດ ເປັນປະທານກວດກາ, ສະຫາຍ ສຸພອນ ເພັດມະນີ ແລະ ສະຫາຍ ໄຊທອງ ສຸລິໄຊ ເປັນຮອງປະທານກວດກາ. ກອງປະຊຸມໄດ້ຮັບຟັງການໂອ້ລົມຂອງສະຫາຍ ພົນຈັດຕະວາ ສີວອນ ໄຊຍະວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍທີ່ຄະນະຊຸດເກົ່າຍາດມາໄດ້ ແລະ ເນັ້ນໃຫ້ຄະນະໜ່ວຍພັກຊຸດໃໝ່ ນຳເອົາເນື້ອໃນກອງປະຊຸມໃຫຍ່ຄັ້ງນີ້ໄປເຜີຍແຜ່ໃຫ້ສະມາຊິກພັກ, ພະນັກງານລັດຖະກອນໃຫ້ຮັບຮູ້ທົ່ວເຖິງ, ນຳພາຊີ້ນຳຈັດຕັ້ງຜັນຂະຫຍາຍໃຫ້ເປັນແຜນງານໂຄງການລະອຽດ, ນຳພາຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍ, ເພີ່ມທະວີການນຳພາຊີ້ນຳ ຈັດຕັ້ງປະຕິບັດວຽກງານຮອບດ້ານ, ປະກອບສ່ວນເຂົ້າໃນການຄຸ້ມຄອງ ແລະ ພັດທະນາວຽກງານແຮງງານສະຫວັດດີການສັງຄົມໃຫ້ເຂັ້ມແຂງ ແລະ ໝັ້ນຄົງ, ປັບປຸງກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຍົກສູງຄວາມສາມາດການນຳພາຂອງພັກ, ເສີມຂະຫຍາຍມູນເຊື້ອ ແລະ ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ສືບຕໍ່ດຳເນີນການບັນຈຸຊັບຊ້ອນຈັດວາງບຸກຄະລາກອນຕາມລະດັບຄວາມຮູ້ຄວາມສາມາດ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງວຽກງານໄລຍະໃໝ່. ທ່ານຜູ້ຊົມ, ຈາກນີ້ໄປຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຮັບຊົມການນຳສະເໜີຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.